ມື້ນີ້ເຮົາກໍມາດົງລີງເດ້ພໍ່ແມ່ພີ່ນ້ອງເນາະ, ເຮົາກໍພາລົດຊິມາເອົາປີ້ເນາະພໍ່ແມ່ພີ່ນ້ອງ, ປີ້ພາລົດຢູ່ທີ່ດົງລີງ. ນີ້ຄືມາຮອດແລ້ວ ຕອນນີ້ກໍໄດ້ມາ ກໍເຮົາຊິພາເຮົາໄປເບິ່ງວ່າຊິເຫັນລີງບໍ່ ຫຼືວ່າແນວໃດເນາະ. ກໍຢູ່ທີ່ບ້ານອັນນ່າ ດົງເມີງເນາະ, ບ້ານດົງເມີງ ເມືອງຈຳພອນ ແຂວງສະຫວັນນະເຂດ. ກໍເລີຍວ່າຕອນນີ້ແມ່ນກຳລັງຖ້າເອົາປີ້ຢູ່, ທາງພໍ່ໃຫຍ່ເພິ່ນກໍຊິໄດ້ເອົາປີ້ເຮີເນາະ, ກໍເສຍຄ່າປີ້ກໍ 10,000 ກີບເນາະ, ຢູ່ໃນວັນສົງການນີ້ແຫຼະທຸກຄົນ, ຢູ່ໃນມື້ສົງການເນາະ. ກໍເລີຍວ່າເພື່ອຄວາມປອດໄພນະ ເຮົາກໍຕ້ອງໄດ້ມາພາລົດໄວ້ກ່ອນເນາະ, ຫຼັງຈາກນັ້ນເຮົາກໍຈຶ່ງໄປຫາເລາະຊື້ຂອງຢູ່ຂອງກິນນັ້ນແຫຼະທຸກຄົນ. ຫຼັງຈາກຊື້ຂອງກິນແລ້ວ ເຮົາກໍຈະພາເຂົ້າໄປທາງຂ້າງໃນເນາະ. ມື້ນີ້ກໍມາຄົນດຽວຄືເກົ່າຫັ້ນແຫຼະພໍ່ແມ່ພີ່ນ້ອງ, ກໍເລີຍຖ່າຍວິດີໂອໃຫ້ FC ໄດ້ເຫັນໄດ້ຊົມນຳກັນ. ຄົນກໍຫຼາຍເດ້ ມາ ເພິ່ນກໍເຍອະ ມາທ່ຽວມາເກີລີງເນາະ, ມາທ່ຽວຫຼາຍໝ່ອງຫຼາຍບ່ອນ, ແຕ່ວ່າອາກາດແດດເນາະ ແດດແຮງຫຼາຍ ມັນແດດມັນເອົ້ານະທຸກຄົນ. ກໍເລີຍມາຮອດແລ້ວເນາະ, ຫຼັງຈາກເອົາປີ້ແລ້ວກະ ເຮົາກໍຊິໄດ້ຍ່າງອອກໄປທາງຂ້າງນອກພຸ້ນແຫຼະ. ຄົນກະ ບາງຄົນເພິ່ນກະເມືອ ບາງຄົນກະມາເນາະ. ເຮົາຊິຍ່າງໄປຫາຊື້ລູກຊອກລູກຊີ້ນ ຊື້ນ້ຳເພິ່ນເລີຍຕ່າງໆຫັ້ນແຫຼະເນາະ, ສິ່ງທີ່ເຍອະຫັ້ນແຫຼະທຸກຄົນ ເພິ່ນກໍມີຂາຍເນາະ. ມັນກໍໄມ່ໄດ້ຄຶກຄື້ນເພິ່ນເລີຍຫຼາຍຢ່າງດອກ, ໄມ່ໄດ້ແບບຄືຢູ່ທາງພີ່ນ້ອງທາງຝັ່ງໄທເນາະ. ຝັ່ງໄທເພິ່ນກໍຫຼິ້ນແບບຫຼາຍແຮງເນາະ, ເປັນຕາມ່ວນເລີຍ. ເຫັນເພິ່ນລົງແຖວອັນເຟສແຖວນີ້ເນາະ. ນີ້ມີຮ້ານຂາຍເຄື່ອງແຖວດົງລີງ ດົງເມີງເດີ, ດົງເມີງ ແລ້ວກໍໄປຫໍໄຕ ຫໍໄຕຢູ່ອັນນ່າ ໜອງນ້ຳຈັນເນາະ. ອັນນີ້ກໍຄືເຮົາມາທາງຂ້າງໃນ ກໍຄົນກໍຊິຫຼາຍແດ່, ບາງຄົນເຂົາກໍນັ່ງພັກຜ່ອນເນາະ. ລີງກໍໄມ່ຄ່ອຍເຫັນດອກ. ນີ້ເຮົາຈະແຜ່ນໃຫ້ເບິ່ງເນາະ, ແຜ່ນກ້ອງໃຫ້ເບິ່ງ. ເຫັນແຕ່ຄົນທີ່ວ່າຍ່າງກັບໄປກັບມາ. ຮອດແລ້ວດົງລີງ ບ້ານດົງເມີງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ເຮົາກໍຊິຍ່າງເຂົ້າໄປທາງຂ້າງໃນ. ຜູ້ແຊວຜູ້ສາວນີ້ກໍມາຫຼາຍຄົນນະທຸກຄົນ. ນີ້ຜູ້ສາວນີ້ເພິ່ນກໍມາເນາະ, ກໍເລີຍເພິ່ນແນມເບິ່ງລີງ, ເຮົາກໍເລີຍວ່າ ເອີ ໄດ້ຖ່າຍວິດີໂອແດ່. ໄປ ດຽວຍ່າງເຂົ້າໄປທາງຂ້າງໃນດີກວ່າ. ໂອ້ ລີງແຖວເທິງນີ້ກໍເຕັມຢູ່ທຸກຄົນ. ຫຼັງຈາກມັນເອົາຂະໜົມແລ້ວ ມັນກໍແລ່ນຂຶ້ນເທິງພຸ້ນລະ. ນີ້ເຮົາກໍຈະຖ່າຍວິດີໂອເບິ່ງເນາະ. ນີ້ກໍຈະເຮົາມາທາງຂ້າງໃນ ເຫັນບໍ່? ຄົນກໍຊື້ເອົາຂະໜົມໂພງລະ 20,000 ກັບຕົກເປັນເງິນກໍ 40 ບາດເນາະ. ນີ້ເດັກນ້ອຍເຂົາກໍເກີລີງທຸກຄົນ, ກໍເປັນຕາຢ້ານແບບມັນໂດດລົງມາແລ້ວມັນດຶງເອົາເລີຍນະ. ນີ້ບາງຄົນເຂົາກໍຢ້ານ ບາງຄົນເຂົາກໍໄມ່ຢ້ານເນາະ. ເພາະວ່າເຮົາບໍ່ຮູ້ວ່າເຈີສັດມັນຊິເປັນແນວໃດເນາະທຸກຄົນ. ນີ້ເຮົາກໍເລີຍວ່າ ເອີ ໄດ້ຖ່າຍເອົາວິດີໂອ ແລ້ວກະ ນີ້ບາງຄົນເຂົາກໍເກີມັນເນາະ. ນີ້ຫຼາຍແຮງເນາະ, ຄົນເຮົາມາກໍຫຼາຍ. ບາງຄົນເຂົາກໍ ເອີ ເກີແລ້ວກໍອອກໄປເນາະ. ນີ້ແຫຼະ ຊິປະມານນີ້ ນີ້ ຄົນກໍເຕັມຢູ່ເລີຍ. ບາງຄົນກໍຖ່າຍຮູບ ຖ່າຍໄປເລື້ອຍ ແລ້ວກໍອອກເມືອເນາະ. ນີ້ລີງກໍມີທັງໂຕຕຸ້ຍໂຕຈ່ອຍ, ສ່ວນຫຼາຍກໍມີແຕ່ໂຕນ້ອຍໆເນາະ, ໂຕໃຫຍ່ໄມ່ຄ່ອຍເຫັນ. ໂຕໃຫຍ່ໄມ່ຄ່ອຍເຫັນປານໃດ. ຫຼັງຈາກນັ້ນເຮົາກໍມາຢູ່ທີ່ຫໍໄຕເນາະ, ຫໍໄຕກໍມີພະອົງໃຫຍ່ ພະອົງໃຫຍ່ຢູ່ທາງຂ້າງໃນເນາະ. ເຮົາກໍຈະໄດ້ເຂົ້າໄປຫົດພະນະທຸກຄົນ, ກໍໄປຊື້ເອົານ້ຳຫອມ ແລ້ວກໍໄປຫົດພະນີ້ເລີຍ, ແບບເຮົາໄດ້ເຫັນນີ້ເລີຍ. ເພິ່ນກໍຊື້ເອົານ້ຳຫອມ ແລ້ວກໍໄປບີບຫົດພະເນາະ, ເພາະວ່າບາງຄົນບໍ່ໄດ້ຖືມາ ກໍໄປຊື້ເອົານຳເພິ່ນເນາະ, ແລ້ວກໍບີບຫົດໄປແບບນີ້ເລີຍເນາະ, ເພາະວ່າເພິ່ນກໍປະຍຸກໃຊ້ນະ ເສື້ອກະຕຸກເນາະ. ກະວິດີໂອນີ້ຖ້າຜິດພາດປະການໃດ ຂໍໂທດຂໍອະໄພ FC ຫຼາຍໆ. ມາຫວ່າງກະຖ່າຍໃຫ້ FC ໄດ້ເຫັນໄດ້ຊົມນຳກັນເນາະ. ນີ້ແຫຼະ ກະຕິດຕາມເບິ່ງໃນວິດີໂອເລີຍເດີພໍ່ແມ່ພີ່ນ້ອງ. 108 ບໍ່ເພິ່ນວ່າເນາະ. ຕອນນີ້ກໍຄົນກໍແຫ່ແຫນແຖນກັງມາຫຼາຍເລີຍນະ. ເຮົາກໍເລີຍໄດ້ມາຖ່າຍວິດີໂອໃຫ້ FC ໄດ້ເຫັນໄດ້ຊົມນຳກັນເນາະ, ໄດ້ເບິ່ງນຳກັນ. ຄົນມາທ່ຽວປະເທດລາວນີ້ນະ ໂຄດຫຼາຍເລີຍພີ່ນ້ອງ ໂຄດຫຼາຍເລີຍ. ປະມານນີ້ເນາະ. ຍັງ ມີຮອດເຄິ່ງຊ້ຳເດ້ທຸກຄົນ. ສະອາດງາມຕາເດີ ປີເກົ່າຜ່ານໄປ ປີໃໝ່ກະຕ້ອນຮັບປີໃໝ່ ຂໍໃຫ້ບຸນຄ້ຳນຳສູ່ເງິນກັນຢູ່ເນາະທຸກຄົນ. ພຸ້ນແຫຼະ ພຸດທະຮູບເນາະ ອົງນີ້. ຫຼາຍຜູ້ຫຼາຍຄົນເນາະ ມາກັນຫຼາຍໝ່ອງຫຼາຍບ່ອນນະທຸກຄົນ.